ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນອິນດີເດີພີ່ນ້ອງ. ຫຼັງຈາກນ້ຳບົກໄດ້ມື້ໜຶ່ງສອງມື້ພີ່ນ້ອງ ມື້ນີ້ບ່າວສຸກຊິເດີນທາງເຂົ້າໃນເມືອງປາກເຊກ່ອນ ເຂົ້າໄປທຸລະພີ່ນ້ອງ ຊິເຂົ້າໄປຫາໝໍແຂ້ວເນາະ ຫຼືວ່າໝໍຟັນພີ່ນ້ອງເອີຍ ໝໍນັດຖອນຟັນ ຖອນຟັນຄຸດມື້ນີ້ ກໍເລີຍຊິເຂົ້າໄປ ແລ້ວກໍຊິເຂົ້າໄປເອົາຂອງ ແລ້ວກໍຊື້ຂອງມາລັອກຕອກແຕກແດ່ເນາະພີ່ນ້ອງ. ແຊມພູຢູ່ໃນຫ້ອງນ້ຳກໍເບິດ ແລ້ວກໍຝາສ້ວມຫັ້ນນະ ມັນພັງເນາະພີ່ນ້ອງ ຊິໄປຊື້ອັນໃໝ່ມາປ່ຽນເລີຍ. ໄປຖ່າຍຄລິບຢູ່ພຸ້ນຊະພີ່ນ້ອງ. ຕອນນີ້ລະດັບນ້ຳເຊກໍໄດ້ລົດລົງເປັນລະດັບປັດຈຸບັນແລ້ວເນາະພີ່ນ້ອງ. ທ່າເຮືອກໍໃຊ້ທ່າເຮືອປົກກະຕິ. ຄົນມາແລ່ນເຮືອກໍຕ້ອງກວາດຂີ້ຕົມອອກເນາະ ເພາະວ່າອັນນີ້ມັນບົກ. ດຽວເຮົາຊິໃຫ້ອັນເດັກນ້ອຍຂ້າມມາເອົາ ເພາະວ່າມື້ນີ້ເຮົາຊິເອົາເຮືອເຮົາຂ້າມເອງພີ່ນ້ອງ ມັນຈັ່ງບໍ່ເປືອງຄ່າເຮືອ. ເພາະວ່າມີຄົນຂ້າມ ມື້ນີ້ກໍເລີຍວ່າບໍ່ໄດ້ໃຊ້ເຮືອທ່ຽວເນາະ. ຄັນໃຊ້ເຮືອທ່ຽວກໍຄັນໜຶ່ງ 10,000 ກີບພີ່ນ້ອງ ຫຼືວ່າ 15 ຜູ້ບໍ່ຈັກ ບ່າວສຸກຈື່ ບໍ່ທັນໄດ້ຂ້າມຈັກເທື່ອປີນີ້ພີ່ນ້ອງ. ອັນນີ້ເປັນຄັ້ງແລກເນາະ ຂອງປີນີ້ທີ່ຈະຂ້າມເຮືອ ເພາະວ່າພາແຕ່ມາແຕ່ກຸງເທບກະນ້ຳເຊາະໄປປຶບ ນ້ຳເຊາະຂວາໄປປຶບກະເຮືອກະແລ່ນມາປັບ ແລ້ວກະນ້ຳເຕັມຝັ່ງຫັ້ນນະ ກໍຍັງບໍ່ທັນໄດ້ຂ້າມໄປໃສມາໃສ. ມື້ນີ້ຊິເຂົ້າໄປໃນເມືອງ ກໍເລີຍວ່າອັນນັ້ນມາໃຊ້ເຮືອຄືເກົ່າພີ່ນ້ອງເອີຍ ກັບວົນລູບວົນໄປວົນມາຈັ່ງຊີ້ລະ. ມື້ນີ້ເຮົາຊິໄປກັບສາວຕີບແລ້ວພີ່ນ້ອງ ບໍ່ໄດ້ໄປຄົນດຽວ. ສາວຕີບເພິ່ນກໍຊິໄປຖອນແຂ້ວ ເພິ່ນເລີຍວ່າ ບ່າວສຸກເລີຍວ່າ ເອີ ໄປນຳກັນ ມັນຈັ່ງບໍ່ເປືອງນ້ຳມັນ. ແຂ້ວດີໆ ບໍ່ມັກ ມັກໄປຖອນໄປໄງ່ມັນ. ເຮົາຈະໄປຖອນຟັນຄຸດເດີພີ່ນ້ອງ. ເອົາ ບໍ່ນັ່ງກັບ ບໍ່ຂີ່ກັບກູບໍ່ສະ? ລົດມຶງບໍ່ຫະ? ເອົາ ກູເລີຍວ່າລົດມຶງ ຄືວ່າ ເອົາ ມຶງຄືຊິເອົາລົດໄປສອງຄັນ ຈະບໍ່ວ່າ ຝົນຄືຊິຕົກນີ້ ແຕ່ວ່າຟ້າວຂ້າມຟ້າວໄປນີ້ ມັນຊິແມ່ນຊະບໍ່? ໃສ ເອີ ຕົກອີ່ຫຼີ. ຢ່າມັນ ເຮົາກໍແວະແຄມທາງເອົາ. ກູຫັ້ນມີຢູ່ເສື້ອກັນຝົນ ແຕ່ວ່າມຶງບໍ່ມີ ກູຊິອັນນີ້ ແຕ່ເຮືອລຸງອັນນີ້ ແຕ່ວ່າຊິເອົາເຮືອກູເອງຂ້າມ. ໄດ້ມີເດັກນ້ອຍໃຫ້ເຂົາຂ້າມ. ແລ້ວພີ່ນ້ອງ ມື້ນີ້ຊິໄປ ອັນ ອີ່ແມ່ກໍໄປປາກເຊຄືກັນ ໄປຕວດເລືອດ ໄປຕວດສຸຂະພາບລາວ. ອີ່ແມ່ບໍ່ສະບາຍ ລາວໄປກັບນ້ອຍໆ ນ້ອຍໆພາໄປ. ສ່ວນບ່າວສຸກ ອັນ ບໍ່ໄດ້ໄປນຳກັນ ເພາະວ່າຊິແວະຫັ້ນແວະນີ້ຫັ້ນນະ. ໃຫ້ແມ່ໄປຊະ. ສະຕິເປັນເລືອດ ເປັນລົມພິດ ເປັນໂລກລົມພິດມື້ນະ. ໄປ ເດັກນ້ອຍມາເອົາເດີ ເອົາຖືຄລິບໃຫ້ແດ່ຊະ. ຂ້າມເຮືອຄືເກົ່າພີ່ນ້ອງ ບັດນີ້ລາວກັບມາຂ້າມເຮືອ ປົກກະຕິຂ້າມແຕ່ຂົວເນາະ. ແມ່ນ. ອູ້ຍ ທ້ອງຟ້າພີ່ນ້ອງເອີຍ ຝົນຊິຕົກຄ່ຳເຮົາບໍ່ຈັກນີ້ນະ. ອີ ກູກໍປຽກກູເດີ ເຮີ້ຍ ເວົ້າແນວນັ້ນ. ຈັບດີແລ້ວເລັກໆ. ໂອ້ ພີ່ນ້ອງ ຕຶມ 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 ນ້ຳບົກຮອດດຸ້ມແລ້ວ ຫຍ້າຂີ້ຕົມອີກເນາະ ບົກລົງຮອດດຸ້ມກໍດີ. ຫຍ້າຂີ້ຕົມອີກພີ່ນ້ອງ. ມື້ນີ້ທ່ຽວເຮືອອັນນັ້ນເນາະ ທ່ຽວເຮືອລຸງກີ້ ແຕ່ວ່າເຮົາໃຊ້ເຮືອເຮົາເອງ ເພາະວ່າມື້ນີ້ມີເດັກນ້ອຍເຂົາຈັບ ອັນນີ້ກໍໄດ້ວ່າ ຈຸກເລັກໆ ຄ່າລົດເພິ່ນເທົ່າໃດນີ້ລຸງກີ້? 15 ບໍ່? 15,000. ໂອ້ ສຸກບໍ່ອອກ ພີ່ນ້ອງເອີຍ ຂີ້ຕົມມານຳ ຊ່ຳຊິຂວດເນາະ. ເອີ ເຫັນເດ້ ຂວດ ນ້ຳມັນຂຶ້ນຫຼາຍແຮງໜາເດ້ເນາະ ຂີ້ຕົມເນາະ. ເອີ ເລັກໆ ສຸກບໍ່ອອກ. ສຸກໄດ້ບໍ່ລະ? ເອົາ ໜຶ່ງ ສອງ ສາມ. ໂອ້ ມື້ອື່ນເຮືອໄປ ແຕ່ມື້ອື່ນນີ້. ຄັກຢູ່. ຕິດຢູ່ບໍ່? ໂອ້ຍ ມັນຊິໄດ້ໄຕ່ຢູ່ບໍ່ສູ? ມອດກ່ອນ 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 ມອດກ່ອນ. ດູອອກທາງນີ້ກ່ອນ. ສູບໄປທາງໜ້ານີ້ ສູບໄປທາງນີ້ ສູບໄປທາງນີ້ ຍົກເຮືອໄປທາງນີ້. ໂອ້ຍ ພີ່ນ້ອງເອີຍ ມັນດົມຫຼາຍ ເຮືອກໍບໍ່ຍ່ອງໆ. ສູບໄປທາງນີ້ ຍົກອອກໄປ ຍົກໄປທາງນີ້. ໄມ້ບໍ່ມີເຮີ້ຍ. ທາງໄວ້ສູບກໍບໍ່ຍ່ອງໆ. ມອດ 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 ມອດ. ສຸກທາງດຽວເດີ. ເຮືອກໍດີວ່າ ແຕ່ວ່າເອົາຈັກລົງກໍປິວຍັງໂລດ. ປູນໄດ້ຊຸບ ຢ່າວ່າລົງ. ໂອ້ ພີ່ນ້ອງ ດິນອົດເບິ່ງແດ່. ຕົກດິນອົດ ທາງອັນສູງໄປສູງ. ກັບສູ່ສະພາບເດີມ ຂີ່ເຮືອຄືເກົ່າ. ອັນນີ້ເຮືອທ່ຽວເນາະພີ່ນ້ອງ. ແມ່ສາວນຸກນ້ອຍ ໄປສົ່ງອີ່ນຸກປະຈັກ. ລູກໃຫ້ໄປຕິ ບໍ່ ຮຽນຢູ່ເຮືອນ. ນີ້ພີ່ນ້ອງ. ມາແວະຊື້ຫອຍກ່ອນ ຊື້ຫອຍອັນນັ້ນກ່ອນ. ຫອຍຫອມບໍ່? ແວະຊື້ຫອຍຫອມກ່ອນ ມາຕົ້ມກິນຈັກໂລໜຶ່ງ ບໍ່ໄດ້ກິນ. ຄິດຢາກເນາະ. ຮອດຝັ່ງເດີພີ່ນ້ອງ. ຂີ້ຕົມອົນເຕັມຢູ່ພີ່ນ້ອງເອີຍ ຜູ້ ຕົມອີ່ຫຍັງ? ດຶງໆ ຫຳ. ບັກນ້ອຍໆ ລົມອີ່ຫຍັງ? ມັນພາລົດນີ້ບໍ່ລົມ? ໂຕມັນເອງນີ້ລົມ. ໂອ້. ດຶງເຂົ້າສູ. ຂຶ້ນໄປກ່ອນຕິ ມຶງໄປຖ່າຍຊັ້ນ. ເອົາລົງຕິລະລະ. ເອົາອັນນີ້ລົງກ່ອນ ຈັ່ງດຶງ. ປົງ ປົງ ປົງກ່ອນ. ພີ້ ທາງພີ້ແມ່ນບໍ່ນີ້? ພີ່ນ້ອງ ຈັກຊິເອົາລົດຂຶ້ນ ຢ້ານມັນເມີນຂີ້ຕົມຫັ້ນນະພີ່ນ້ອງ. ລົດໃຫຍ່ພີ່ນ້ອງ ມັນຂາດຍາກ. ແມ່ນ. ໄປເລີຍ ໄປເລີຍ. Thank you. ໄປສູ. ໄປພີ່ນ້ອງ ຂີ້ຕົມກໍອົນເບິດ ມາຮອດເທິງມັນຖ້ວມ. ນີ້ພີ່ນ້ອງ ບໍ່ແຫ້ງເນາະ. ໄປ ຂຶ້ນ ອີ່ຫຼ້າ. ຝົນຊິຕົກຫ້າມບ່າວສຸກກະສາຕີບໍ່ຈັກອີກ. ຕົກກະຈອດເລີຍ ກູບໍ່ຢາກປຽກ. ກູກໍບໍ່ແຂ່ງດອກ ກູ ຫາກກູມີເສື້ອກັນຝົນ ຄັນກູໄປຄົນດຽວ ກູກໍພາໄປເລີຍ. ຕົກມາຈອດແວະແຄມທາງກໍໄດ້ພີ່ນ້ອງ ແວະ ອັນ ເພາະວ່າມັນຊິມີເຮືອນເຂົາກໍໄດ້ ທາງກໍແຫ້ງແດ່ເນາະ ເປັນແດ່ຢູ່ ມັນແຫ້ງ ມັນແດດພີ່ນ້ອງເອີຍ. ໂອ້ຍ ໄປພີ່ນ້ອງ ເດີນທາງເຂົ້າໄປໃນເມືອງກັນເລີຍ ໄປເສຍເງິນມື້ນີ້. ນ້ຳຖ້ວມເມືອງໜຶ່ງນີ້ແຮງເປັນແຮງພີ່ນ້ອງ ຈົນທາງນາຂາມຈົນອອກໄປເຄິ່ງໜຶ່ງ ເຫັນບໍ່? ປ້າ ອັນນີ້ນ້ຳມັນໄຫຼ ມັນພັດມາທາງນີ້ເລີຍພີ່ນ້ອງ. ໂອ້ ຄັນຖ້ວມແຮງນີ້ ພໍດີທາງໂຕນີ້ມຸ່ນເບິດເນາະ. ດີໂຕ ມັນເຊາະຈົນອອກຂ້າງໆ. ມັນແບບ ມັນນ້ຳພຽງເລີຍນະ ມັນກໍເລີຍແບບເຊາະ. ເຫັນບໍ່? ແຖວນີ້ກໍຊິບໍ່ແຮງປານໃດເນາະ ແຕ່ວ່າຂີ້ຫີນກໍໄປຫຼາຍຢູ່ ໄປກອງຢູ່ຂ້າງທາງ ນີ້ພຸ້ນ ວ້າ ແຖວນີ້ຈົນມຸ່ນ ເບິ່ງຕິພຸ້ນ ພຸ້ນ ປ້າ ຕົວນີ້ໄປເຄິ່ງໜຶ່ງເລີຍ. ປາດ ບ່ອນນີ້ກໍໄປເຄິ່ງໜຶ່ງເນາະ ມັນຕ່ຳ. ຕອນນີ້ມາຮອດຄລີນິກແລ້ວພີ່ນ້ອງ ພາກັນມາກວດສຸຂະພາບ ພະຍານິສາຕິບ ກໍໄປກວດກັບໝູ່ຢູ່ໂຮງໝໍຄືກັນ. ຈ້າ ເຂົ້າຫ້ອງເຈາະເລືອດຢູ່ໃນພຸ້ນພີ່ນ້ອງ. ດຽວຖ້າເບິ່ງບ່າວສຸກອອກມາແຕ່ຫ້ອງເຈາະເລືອດເນາະ ແປັບໜຶ່ງ. ຕອນນີ້ເຮົາເຈາະເລືອດແລ້ວເນາະ ດຽວຊິໃຫ້ເພິ່ນເຊັກຄ່າໃນສຸຂະພາບນີ້ເນາະ ຢາກລອງເຊັກເບິ່ງ 700,000 ປະມານ 1,000 ກວ່າບາດເນາະ. ສາວຕີບເພິ່ນບໍ່ສະບາຍເນາະ ເພິ່ນເປັນໂລກລົມພິດ ເພິ່ນເລີຍຢາກມາເຊັກສຸຂະພາບເພິ່ນ. ສ່ວນບ່າວສຸກຫັ້ນບໍ່ໄດ້ເປັນຫຍັງ ແຕ່ວ່າຢາກແບບວ່າກວດເບິ່ງສຸຂະພາບຕົວເອງຫັ້ນນະເນາະ ກໍໄດ້ຮູ້ທັນທ່ວງເວລາພີ່ນ້ອງ. ຢາກຮັກສາສຸຂະພາບຕົວເອງ ເພາະວ່າສຸຂະພາບສຳຄັນທີ່ສຸດແລ້ວພີ່ນ້ອງ. ມີເງິນຫຼາຍສ່ຳໃດ ຄັນສຸຂະພາບບໍ່ແຂງແຮງນີ້ກໍຍາກເນາະ. ຊິບັດນີ້ຊິກວດຊຸປີພີ່ນ້ອງ ເຊັກຊຸປີ ຊຸປີ ແຕ່ລະປີກໍຊິມາເຊັກເບິ່ງ ເພາະວ່າເຮົາບໍ່ຮູ້ເດ້ວ່າຮ່າງກາຍເຮົາມັນເປັນຫຍັງແດ່ຂ້າງໃນຫັ້ນນະ. ສາວຕີບນີ້ຕິ ມີແຕ່ເປັນ ເຫັນວ່າສາວຕີບນີ້ມັກເປັນໂລກຫັ້ນໂລກນີ້ ມັກບໍ່ສະບາຍ ມັກບໍ່ສະບາຍ ອັນໜຶ່ງແບບເຈັບກະເພາະ ອັນໜຶ່ງແບບອັນນັ້ນ ເຈັບທ້ອງ ແພ້ອັນນັ້ນແພ້ອັນນີ້ ສາວຕີບນີ້ເປັນຮ່າງກາຍບໍ່ແຂງແຮງເນາະພີ່ນ້ອງ. ໄປ ດຽວຖ້າເບິ່ງເພິ່ນກວດເນາະ. ອັນນີ້ບ່າວສຸກເຊັກຕັ້ງແຕ່ທີ 1 ຮອດທີ 10 ເນາະ ເຊັກເບິ່ງ ສ່ວນທາງລຸ່ມນີ້ບໍ່ໄດ້ເຊັກ ເພາະວ່າອັນນີ້ເປັນຜົນລວມຂອງຮ່າງກາຍເຮົາ. ຕົວນີ້ເປັນໂລກຕ່າງໆເນາະ ຈັກໂລກອີ່ຫຍັງ ມາລາເຣຍ HIV ຊິຟິລິດ ແລ້ວກະໄຊຣັສ ໄວຣັສອັກເສບ B ໄວຣັສອັກເສບ C ອາດຈະແມ່ນເນາະ ທີ່ຮູ້. ມີເລືອດຂາວປົກກະຕິ ເລືອດບໍ່ຂາດບໍ່ຈາງ ມີເລືອດດີເບິດເດີ. ໂອເຄ. ໄຂມັນໃນຫຼອດເລືອດທົ່ວໄປ ຄ່າປົກກະຕິ 200 ນີ້ 73 ກໍປົກກະຕິ. ໂອເຄ. ໄຂມັນໃນຫຼອດເລືອດຫົວໃຈ ຄ່າປົກກະຕິ 200 ນີ້ 310. ໂອເຄ. ໄຂມັນໃນຫຼອດເລືອດຫົວໃຈຂຶ້ນເດີ. ອໍ ແຕ່ບໍ່ກິນເກາະເຟີ ມີເຂົ້າປຽກຂອງແປ້ງຂອງມັນຫຼາຍ. ອໍ ກຳລັງວ່າຊິໄປກິນເຟີ. ຊ່ວງນີ້ງົດກ່ອນ ງົດແປ້ງເນາະ. ແມ່ນ. ໂອເຄ. ໜ້າທີ່ການຕັບດີຢູ່ເດີ. ໂອເຄ. ສ່ວນປະສົມຂອງຕັບກໍມີເກນປົກກະຕິ ທາດເບື່ອຕັບກໍບໍ່ຂຶ້ນ ທາດສ່ວນຕັບນີ້ດີກວ່າສາມ. ໂອເຄ. ນ້ຳຕານກໍຢູ່ໃນເກນປົກກະຕິ ໜ້າທີ່ການໄຂຫຼັງປົກກະຕິ 0.8 ຫາ 1.3 ນີ້ 0.9 ກໍຢູ່ໃນເກນປົກກະຕິ. ໂອເຄ. ທາດເບື່ອໄຂຫຼັງກໍຢູ່ໃນເກນປົກກະຕິ ໄຂຫຼັງນີ້ກໍດີຄືກັນ. ອໍ ມີປະດົງຄໍນ້ຳໜ້ອຍໜຶ່ງ 3% ບາງທີຊິຫຍັງປວດ ປະດົງຄໍ ແມ່ນ ປວດຢູ່ບໍ່? ບາງເທື່ອກໍປວດ. ແມ່ນ ຄັນເວລາປວດບໍ່ເປັນພວກສັດປີກວ່າມີຫຍັງນັ້ນເດີ. ອໍ ໂດຍ. ແຄວຊຽມນີ້ຫຼຸດໜ້ອຍໜຶ່ງ ປົກກະຕິ 8 ຫາ 10 ນີ້ມີແຕ່ 4 ເດີ. ອໍ ກິນຂອງມັນຈືດ ພວກຜັກພວກປາໃສ່ໄດ້ ມັນມີແຄວຊຽມ. ໂອເຄ. ຫຼັງຈາກອັນໄປຫາໝໍແລ້ວ ເຮົາກໍພາກັນມາກິນເຂົ້າພີ່ນ້ອງ ຟິວຜູ້ບ່າວຜູ້ສາວ ແລະນີ້ເປັນແຟນກັນນະນີ້ພີ່ນ້ອງ. ວ່າຄົນໃນຮ້ານກໍຊິວ່າເຮົາມາ ເຮົາເປັນແຟນກັນແລ້ວເນາະ ເຮົາມາແບບສອງຄົນເດ້ ຜູ້ຍິງກັບຜູ້ຊາຍ. ອັນນີ້ເຮົາມາກິນເຂົ້າປຸ້ນແຈ່ວຂີງພີ່ນ້ອງ. ມື້ນີ້ເຮົາກໍນັດອັນອາກອຍກັບອາລິຕາມານຳ ແລ້ວເພິ່ນຊິມາທີຫຼັງ ຈັກໜ່ອຍເພິ່ນມາ ເພິ່ນຍັງຄາຢູ່ພີ່ນ້ອງ ຍັງຄາວຽກ. ເຮົາກໍຊິກິນຖ້າ ເພາະວ່າເຮົາຫິວເຂົ້າແຮງພີ່ນ້ອງເອີຍ. ໂອ້ ມາຕັ້ງແຕ່ບ້ານບໍ່ທັນໄດ້ກິນເຂົ້າ. ຫຍັງເດ້ນະ? ອັນນີ້ເຂົ້າປຸ້ນແຈ່ວຂີງ ບໍ່ໄດ້ເຄີຍກິນນະ ຄ້າຍໆອັນເຂົ້າປຸ້ນອີ່ຫຍັງເນາະ ຢູ່ທາງໄທ ເຂົ້າປຸ້ນຊາວ ເຂົ້າປຸ້ນຊາວ. ແຕ່ວ່າຢູ່ນີ້ເຂົາຊິໃສ່ບັກພິກຂີງຊື່ໆ ພີ່ນ້ອງ ເຂົາເອີ້ນນ້ຳປຸ້ນແຈ່ວຂີງ. ແຕ່ວ່າທາງຝັ່ງໄທນະ ເພິ່ນຊິໃສ່ອັນແຄ່ບັກພິກ ທຳມະດາເນາະ ໝາກພິກຂົ້ວ ໝາກພິກອັນນັ້ນ. ແຕ່ວ່າທາງລາວເພິ່ນໃຊ້ຂີງແທນແຈ່ວ ພີ່ນ້ອງ ກໍໄດ້ອັນ ເອີ້ນວ່າເຂົ້າປຸ້ນແຈ່ວຂີງ ກໍຊິມີເຂົ້າປຸ້ນ ມີຖົ່ວງອກ ມີອັນຜັກເນາະ ນີ້ຜັກຫຍັງວະ ຜັກກ້ານຈອງ ແລ້ວກໍຊິມີເຄື່ອງມານຳ ກໍຄືປີ້ງປາ ແລ້ວກໍອັນນີ້ໄກ່ ເຄື່ອງໃນ ແຄບໝູ ແມ່ສາວຕີປຸງໃຫ້ພີ່ນ້ອງເບິ່ງ ປຸງຕາມໃຈມັກພີ່ນ້ອງ ໃສ່ເກືອ ໃສ່ແປ້ງນົວ ໃສ່ປາແດກ ແລ້ວກະອັນເອົາອັນນີ້ໃສ່ ແລ້ວກະປຸ້ນອັນນີ້ໃສ່ ເອົາເນື້ອມັນໃສ່ ໃສ່ເບິດກະແຊບອີ່ຫຍັງ. ແຊບແລ້ວ ບໍ່ໄດ້ກິນດົນແລ້ວ. ໝໍບອກວ່າຫ້າມກິນເສັ້ນເດີ ເພາະວ່າອີ່ຫຍັງ ມັນມີໄຂມັນອີ່ຫຍັງແຫຼະຂຶ້ນ. ດຽວໄປ ໄຂມັນໃນຫົວຈົງຫົວໃຈນະ ດຽວໄປເບິ່ງໃນຄລິບເອົາ. ຈື່ບໍ່ໄດ້ພີ່ນ້ອງ ຖ່າຍຄລິບໄວ້ ມັນຈັ່ງຈື່. ແຕ່ວ່າມາອອກຈາກໂຮງໝໍປຸບ ມາກິນເສັ້ນປັບ. ສາວຕີເພິ່ນໃຫ້ໝູ່ເພິ່ນເດີພີ່ນ້ອງ ໃຫ້ໝູ່ເພິ່ນທີ່ເປັນອັນ ເປັນແພດບໍ່? ເປັນແພດ. ໃຫ້ໄປກວດໃຫ້ ໄປເຊັກໃຫ້. ສ່ວນບ່າວສຸກມາໃຫ້ອັນນັ້ນດີກວ່າເນາະ ໃຫ້ແບບວ່າໃສ່ຄລີນິກມັນຈັ່ງໄວແດ່. ເຮົາກວດແບບທຳມະດານະ. ມື້ນີ້ແມ່ບ່າວສຸກກໍມາຄລີນິກຄືກັນເດີ ແຕ່ວ່ານ້ອງຊາຍພາໄປເນາະ ກັບອ້າຍດອນ. ແລ້ວກໍເອື້ອຍພາໄປ. ດຽວເຮົາຈັ່ງວ່າອີກທີໜຶ່ງວ່າແມ່ເປັນຫຍັງ. ແລ້ວພີ່ນ້ອງເຖົ້າມາກໍເນາະ ໂລກໄພໄຂ້ເຈັບກໍເລີ່ມຖາມຫາ ພໍ່ແມ່ກໍເລີ່ມບໍ່ສະບາຍແລ້ວບັດນີ້. ເລີ່ມເຈັບເອົານອນແນ່ໆແລ້ວພີ່ນ້ອງເອີຍ ອຸກໃຈ. ກໍເລີຍວ່າຢາກລອງ ບໍ່ຢາກລອງ ຢາກມາຮັກສາສຸຂະພາບຕົວເອງ. ແລ້ວກໍຈັກໜ້ອຍບັດນີ້ພໍ່ແມ່ເຖົ້າໄປກໍແຮ່ງຊິໜັກກວ່າເກົ່າແລ້ວພີ່ນ້ອງເອີຍ. ບ່າວສຸກກໍຕຽມໃຈໄວ້. ເງິນຄຳກໍຢາກເກັບໄວ້ຫຼາຍໆ ຈັກໜ້ອຍວ່າເຈັບໄຂ້ໄດ້ປ່ວຍ ຄ່າໃຊ້ຈ່າຍກໍຫຼາຍອີກໄດ໋ພີ່ນ້ອງເອີຍ. ເງິນສຸກເສີນເນາະ. ແຊບບໍ່? ມັນກໍແຊບ. ໃນຊີວິດຄົນເຮົາພີ່ນ້ອງ ຕ້ອງວາງແຜນຫຼາຍໆຢ່າງ. ຄົນບໍ່ມີເງິນນີ້ແຮ່ງຍາກເນາະ. ບໍ່ມີເງິນນີ້ ໂອ້ຍ ຄືເຮົານີ້ ເຈັບໄຂ້ໄດ້ມາແຕ່ລະທີນີ້ ມີຄຶດຍາກເດ້ພີ່ນ້ອງ. ບໍ່ມີເງິນຮັກສາບາງຄົນກໍເນາະ. ຄັນມີເງິນເຮົາຮັກສາທ່ວງທັນນັ້ນ ມັນກໍໂອເຄແລ້ວ, ແຕ່ວ່າບາງຄົນບໍ່ມີເງິນໄປຮັກສາ ແຮ່ງໜັກຂຶ້ນ ໜັກຂຶ້ນເນາະ. ແປັບດຽວກັບອັນນີ້ ໂອ້ ເປັນຕາແຊບຄັກ ນ້ຳລາຍແຕກ. ໃຫ້ພີ່ນ້ອງເອີຍ ເຮົາກໍຊິໄດ້ປິດຄລິບພຽງສ່ຳນີ້ເດີ. ຝາກພີ່ນ້ອງກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່. ເຈີກັນໃໝ່ຄລິບໜ້າເດີ ບາຍບາຍ. ດຽວວັນນັ້ນ ອາກ້ອຍ ອາລິຕາຊິມາ.